ຮາຍທຸກຄົນ, ຕອນນີ້ລັດກຳລັງຈະພາທຸກຄົນໄປທ່ຽວຫວຽດນາມນຳກັນ. ມື້ນີ້ເຮົາໃຊ້ເວລາບິນຢູ່ 1 ຊົ່ວໂມງນິດໆ, ເຮົາກໍມາຮອດສະໜາມບິນປາຍທາງຂອງເຮົາແລ້ວ. ຕອນນີ້ລັດພາທຸກຄົນມາຢູ່ທີ່ສະໜາມບິນຟູກວັກເນາະ. ເຮົາກຳລັງຖ້າແກຣັບມາຢູ່ ເພາະວ່າເຮົາເອີ້ນລົດຜ່ານແກຣັບ, ແກຣັບທີ່ໃຊ້ໃນເມືອງໄທເຮົານີ້ແຫຼະ. ຖ້າໃຜຈະມາ ລັດແນະນຳໃຫ້ເອີ້ນແກຣັບເລີຍເນາະ ເວລາເອີ້ນລົດໄປໂຮງແຮມ, ເພາະວ່າຖ້າເຮົາຂີ່ແທັກຊີ ເຮົາກະແບບສ່ຽງຢ້ານໂດນໂກງຫັ້ນແຫຼະເນາະ. ອັນນີ້ຄືພາບຂອງສະໜາມບິນຟູກວັກ International Airport ເນາະ. ດຽວເຮົາກຳລັງຈະຂີ່ລົດໄປໂຮງແຮມກັນ. ໃນລະຫວ່າງທາງ ລັດຢາກໃຫ້ທຸກຄົນຈຳພາບນີ້ໄວ້. ອັນນີ້ພາບປົກກະຕິຂອງເຮືອນ ຫຼືວ່າບ້ານທີ່ໃກ້ໆກັບສະໜາມບິນ, ເສັ້ນທາງກໍຈະເປັນປະມານນີ້. ເພາະວ່າຕໍ່ນີ້ຈາກນີ້ໄປເນາະ ມັນຈະຕ່າງກັນແຮງທຸກຄົນ. ສຳລັບໃຜທີ່ຍັງບໍ່ຮູ້ຈັກຟູກວັກເນາະ ລັດຈະແນະນຳຄ່າວໆ. ຟູກວັກເປັນເກາະເກາະໜຶ່ງທີ່ຢູ່ທາງພາກໃຕ້ຂອງປະເທດຫວຽດນາມ, ມີເນື້ອທີ່ປະມານເທົ່າໆປະເທດສິງກະໂປເນາະທຸກຄົນ. ແຕ່ມີປະຊາກອນອາໄສຢູ່ພຽງແຕ່ 200,000 ກວ່າຄົນ. ອາຊີບຫຼັກໆຂອງຄົນຢູ່ເມືອງນີ້ກໍຄືເປັນຊາວປະມົງ ແລ້ວກະຄ້າຂາຍໃຫ້ນັກທ່ອງທ່ຽວນີ້ແຫຼະ. ແລ້ວຂອງຂຶ້ນຊື່ຂອງເມືອງນີ້ກໍຄືໄຂ່ມຸກນ້ຳປາ ແລະ ພິກໄທ. ນີ້ທຸກຄົນມາແລ້ວ. ຕອນນີ້ຈະເຫັນເຖິງຄວາມແຕກຕ່າງລະຫວ່າງກ່ອນໜ້ານີ້ທີ່ລັດເອົາໃຫ້ເບິ່ງ, ມັນຈະມີຕຶກມີອີ່ຫຍັງແຕກຕ່າງແມ່ນບໍ່? ເຮົາເຂົ້າສູ່ໂຊນໃຕ້ ຫຼືວ່າ Sunset Town ກັນແລ້ວທຸກຄົນ. ຢູ່ຟູກວັກຈະມີສາມໂຊນ, ໂຊນເໜືອ, ໂຊນກາງ ແລະ ໂຊນໃຕ້. ລັດເລືອກທີ່ຈະພັກຢູ່ Sunset Town ຫຼືວ່າໂຊນໃຕ້ນັ້ນເອງ. ເພາະວ່າລັດຊື້ກະເຊົ້າໄວ້ເນາະ, ກະເຊົ້າກໍຈະຕ້ອງມາຂຶ້ນຢູ່ໂຊນໃຕ້ ຫຼືວ່າ Sunset Town. ຮ້ານອາຫານອີ່ຫຍັງກໍຈະຫຼາກຫຼາຍ, ລັດກໍເລີຍວ່າ ໂອເຄ ມາເບິ່ງຕາເວັນຕົກດິນນຳແດ່, ກໍຈະເຫັນແບບວິວທະເລ ແລ້ວກໍຕາເວັນຕົກດິນຢູ່ Sunset Town ນຳ. ຕອນນີ້ເຮົາກະກຳລັງຈະໄປເຊັກອິນຢູ່ໂຮງແຮມຂອງພວກເຮົາເນາະ. ໂຮງແຮມເຮົາກະຈອງຜ່ານ Agoda, ປີ້ຍົນກະຜ່ານ Agoda ເດີທຸກຄົນ. ນີ້ເຮົາມາຮອດໂຮງແຮມແລ້ວ, ເປັນຫ້ອງສະໄຕມິນິມອລ ມິນິມອລ ນອນສອງຕຽງສອງຄົນ, ກະຈະເປັນປະມານນີ້ເດີ. ໂດຍລວມກະຖືວ່າໂອເຄເນາະ, ຕົງປົກເນາະ, ແບບໃນລາຄານີ້ກະຖືວ່າໂອເຄ, ໄດ້, ຮັບໄດ້ເນາະ. ດຽວຕອນນີ້ເຮົາກະເບິ່ງຫ້ອງ ແລ້ວກະເກັບເຄື່ອງເກັບຂອງ ເອົາເຄື່ອງເອົາຂອງໄວ້ ແລ້ວດຽວເຮົາຈະອອກໄປເບິ່ງຕາເວັນຕົກດິນແຄມທະເລກັນ ແລ້ວກະຫາຫຍັງກິນກັນທຸກຄົນ. ນີ້ໃຫ້ເບິ່ງອີກ, ອັນນີ້ເປັນວິວໜ້າຕ່າງ. ໂຮງແຮມເຮົາຈະຢູ່ແບບຄໍເນີ ຄໍເນີ ແລ້ວກະມີດາດຟ້ານຳເດີ, ກະຈະເຫັນວິວແບບນີ້. ໂຄດມັກ ໂຄດງາມເລີຍທຸກຄົນ. ນີ້ຄືຫ້ອງນ້ຳຈ້າ, ນີ້ຄືຊັ້ນເອງນະຄະ. ດຽວຈະໃຫ້ເບິ່ງພາຍໃນຫ້ອງນ້ຳ ກໍຄືແບບໂອເຄເລີຍນະ ໄດ້ນະ ນີ້ທຸກຄົນ ສະອາດສະອ້ານ ຖືວ່າໂອເຄ ລຽບຮ້ອຍເນາະ. ສຳລັບໂຮງແຮມເຮົາກະມີຄົບທຸກຢ່າງ ແປງສີຟັນ ຢາສະຜົມ ຄຣີມອາບນ້ຳ ກະໂອເຄເລີຍ. ດຽວເຮົາຈະພາທຸກຄົນອອກໄປເບິ່ງຕາເວັນຕົກດິນກັນ ປະ ໄປກັນເລີຍ. ຄືດ້ວຍຄວາມທີ່ໂຮງແຮມເຮົາອະ ບໍ່ໄດ້ໄກຈາກຫາດ ແລ້ວກະວິວທີ່ເບິ່ງຕາເວັນຕົກດິນ ແລະທີ່ສຳຄັນກໍຄືບໍ່ໄດ້ໄກຈາກໄນມາເກັດ ເຮົາກໍເລີຍວ່າຍ່າງອອກມາແບບເນີ້ຍ ຊິວໆ. ນີ້ຄືໝູ່ເຮົາທີ່ມາໃນທຣິບນີ້ນຳກັນ ກໍຄືລຸ້ນເອື້ອຍທີ່ເຮັດວຽກຢູ່ຫ້ອງການດຽວກັນເນາະ. ພວກເຮົາກໍເດີນທາງກັນສອງຄົນ ກໍຖືວ່າມາເອງ ບໍ່ໄດ້ເພິ່ງທົວ ຫຼືວ່າອີ່ຫຍັງຈັ່ງໃດ ຫາຂໍ້ມູນມາເອງທຸກຢ່າງທຸກຄົນ. ຫຼັກໆໃນທຣິບນີ້ກໍຄືຈອງຜ່ານ Agoda ແລ້ວກະຄຸກເນາະ, ຄຸກກໍຄືຈະຈອງພວກເປັນບັດຂຶ້ນກະເຊົ້ານັ້ນແຫຼະ. ດຽວເຮົາຈະພາທຸກຄົນຍ່າງລົງມາລຸ່ມເນາະ, ຄົນກໍບໍ່ໄດ້ຫຼາຍປານໃດຢູ່ເມືອງ Sunset Town ນີ້ນະ, ຈະບໍ່ໄດ້ວຸ່ນວາຍເນາະ. ບາງຄົນມາກໍອາດຈະ ໂອ້ຍ ແບບຟີລແບບສ້າງຕຶກໄວ້ຮ້າງໆ ແບບໄມ່ຕົງປົກ ບາງຄົນເວົ້າແບບ, ແຕ່ສຳລັບລັດອະ ລັດມັກນະ ນີ້ມາເບິ່ງຕາເວັນຕົກດິນແຄມຊາຍຫາດ ແລ້ວກະຄົນກະບໍ່ໄດ້ຫຼາຍແຮງ ບໍ່ໄດ້ພຸ້ງພ່ານ. ແມ່ນຢູ່ຕຶກສ້າງໄວ້ຫຼາຍ ແຕ່ກະບໍ່ໄດ້ມີແບບຄົນມາຢູ່ໃຫ້ມັນເຕັມ ຫຼືວ່າຮ້ານອາຫານບາງຮ້ານກະໄດ້ປິດໄປ ກະເປັນຮ້າງໆເນາະ. ແຕ່ວ່າລັດມັກອະ ລັດມັກທຸກຄົນ, ລັດຮູ້ສຶກວ່າຄົນມັນບໍ່ຫຼາຍເກີນໄປ ແລ້ວລັດກະມັກບັນຍາກາດ. ຖ້າມາກັບເພື່ອນເປັນແກັງກະຈະມ່ວນ, ມາສອງຄົນກະມ່ວນ ຫຼືວ່າມາກັບແຟນກັບອີ່ຫຍັງກະມ່ວນນະທຸກຄົນ. ຟີລແບບໂຣແມນຕິກ ໂຣແມນຕິກ ປະມານນັ້ນ. ອັນນີ້ຄືເຮົາກຳລັງຖ່າຍຄອນເທັນກັນຢູ່ ກະຈອຍໆໄປເນາະ. ດຽວລັດຈະພາທຸກຄົນໄປຍ່າງຕະຫຼາດໄນມາເກັດກັນ. ລັດກັບລຸ້ນເອື້ອຍກໍຈະກິນເຂົ້າແລງຢູ່ນີ້ແຫຼະທຸກຄົນ, ແຕ່ວ່າກະຫາເລາະເບິ່ງສາກ່ອນເນາະ, ເລາະໄປເລື້ອຍໆກ່ອນ ແລ້ວຄ່ອຍຕັດສິນໃຈວ່າຈະກິນຮ້ານໃດ. ຕອນທີ່ພວກເຮົາຍ່າງຕະຫຼາດກໍຈະເຫັນວ່ານັກທ່ອງທ່ຽວ ທີ່ຫຼາຍເປັນອັນດັບໜຶ່ງກໍຄືເກົາຫຼີທຸກຄົນ ຫຼາຍແຮງ ແລ້ວກະມີຄົນໄທນຳ. ສ່ວນຫຼາຍພໍ່ຄ້າແມ່ຄ້າກໍຈະເຂົ້າໃຈຜິດວ່າເຮົາເປັນຄົນໄທເນາະ ກໍຈະຄິດວ່າແບບ ມາຈາກປະເທດໄທບໍ່ ເພາະວ່າໂດຍຊົງໂດຍອີ່ຫຍັງແລ້ວ ຄົນລາວກັບຄົນໄທກໍໜ້າຈະຄ້າຍໆກັນຫັ້ນແຫຼະ. ຕອນນີ້ເຮົາກຳລັງຕັດສິນໃຈບໍ່ໄດ້ວ່າຈະກິນຮ້ານໃດ ແຕ່ວ່າລັດກະເລາະໆໄປສາກ່ອນເນາະ ເພາະວ່າມາຮອດນີ້ທັງທີກໍຢາກກິນແບບໂລໂກ້ ໂລໂກ້ແດ່ຈັກໜ້ອຍ ເປັນເມນູໂລໂກ້ເນາະ. ແຕ່ວ່າຕອນນີ້ນະ ລຸ້ນເອື້ອຍເຮົາກໍບອກວ່າ ດຽວຫາຫຍັງກິນຮອງທ້ອງບໍ່ ຈິບເບຍເຢັນໆ ແຄມທະເລກັນບໍ່ ແບບຢາກໄດ້ບັນຍາກາດວ່າຊັ້ນ. ນັ່ງຫາກິນຫຍັງຮອງທ້ອງ ແລ້ວເຮົາຄ່ອຍໄປກິນເຂົ້າແລງກັນບໍ່ ກໍເລີຍວ່າ ໂອເຄ ຕົກລົງກັນວ່າຈະໄປນັ່ງແຄມທະເລກ່ອນທຸກຄົນ. ແຕ່ເຮົາກະຊອກເບິ່ງຮ້ານທີ່ຈະກິນເຂົ້າແລງ ແລ້ວກະຈິກໄວ້ໃນໃຈວ່າເຮົາຈະກິນຫຍັງ. ກໍເລີຍຕົກລົງກັນວ່າຢາກກິນເມນູແບບໂລໂກ້ ສະໄຕແບບຊີຟູດ ຫຼືວ່າແບບເປັນຫອຍ ກໍເລີຍເລືອກຮ້ານນີ້. ຊື່ຮ້ານວ່າງອນເນາະ ງອນແປວ່າແຊບຫັ້ນແຫຼະເນາະ. ກໍເລີຍວ່າ ໂອເຄ ດຽວແລ້ວເຮົາຈະກັບມາ ເພາະວ່າເບິ່ງຄ່າວໆໄວ້ແລ້ວກໍແບບ ເອີຍ ຄົນເຂົ້າຫຼາຍ ແບບເມນູເປັນຕາແຊບຫັ້ນນະ. ຫຼັງຈາກຈິກຮ້ານໄວ້ແລ້ວ ເຮົາກໍ ໂອເຄ ປະ ຍ່າງຕໍ່ ຍ່າງເລາະໆແຫຼະໆ ແລ້ວກໍໄປຫາຮ້ານທີ່ແບບໃຫ້ນັ່ງແຄມທະເລໄດ້ຫັ້ນແຫຼະ ແຄມນ້ຳໄດ້ເນາະ. ເຮົາກໍເລີຍເລືອກເປັນຮ້ານນີ້ທຸກຄົນ. ດຽວເຮົາຈະພາທຸກຄົນມານັ່ງແບບຊີມຫອຍ ເອົາເປັນສັ່ງເມນູຫອຍມາ ຈະສັ່ງເມນູຫອຍມາອັນໜຶ່ງ ແລ້ວກໍແບບຈິບນ້ຳເຢັນໆ ເບິ່ງວິວທະເລແຄມນ້ຳກັນຈ້າ. ບັນຍາກາດຕອນນີ້ຄືດີແຮງທຸກຄົນ ເປັນແບບລົມໆເຢັນໆ ແລ້ວແບບແຕກຕ່າງຈາກຕອນທ່ຽງທີ່ເຮົາມາເຖິງ ກໍຄືຕອນນັ້ນຈະແບບຮ້ອນໆນິດໆ ແຕ່ວ່າຕອນນີ້ຄືແບບດີອະ ບັນຍາກາດດີເລີຍ. ຫຼັງຈາກຈິບນ້ຳຈິບຫຍັງແລ້ວ ເຮົາກະ ໂອເຄ ປະ ໄປກິນມື້ເຢັນທີ່ເປັນມື້ໃຫຍ່ກັນທຸກຄົນ. ກະກັບມາຮ້ານງອນຂອງເຮົາຄືເກົ່າເນາະ ແລ້ວຈະມາເບິ່ງແບບໂດຍລະອຽດວ່າມີເມນູຫຍັງແດ່. ທີ່ຕັດສິນໃຈເລືອກຮ້ານນີ້ ເພາະວ່າແບບມັນຊົງເປັນຕາແຊບຫັ້ນນະທຸກຄົນ ກະບໍ່ຮູ້ແຫຼະ ຢາກກິນຫອຍ ຢາກກິນຊີຟູດແດ່ ກະເລີຍວ່າ ເລືອກຮ້ານນີ້ແຫຼະ ຮ້ານນີ້ແນ່ນອນເນາະ ເພາະວ່າບໍ່ໄດ້ມີແຄ່ແບບຫອຍຊີຟູດທີ່ເຮົາຢາກກິນ ມັນຈະມີແບບເມນູເສັ້ນ ເມນູແບບເຂົ້າຈີ່ ຫຼືວ່າມີຮອດກາເຟອະ ຫຍັງອື່ນໆ ກະເລີຍວ່າ ໂອເຄ ຄົບຈົບບ່ອນດຽວ ຢາກກິນຫຍັງກະຢູ່ນີ້ແຫຼະ. ຕອນນີ້ເຮົາກະກຳລັງເບິ່ງວ່າຢາກກິນຫຍັງ ແລ້ວກະຈິ້ມໄວ້ໃນໃຈວ່າ ໂອເຄ ຈະກິນອັນນີ້ ອັນນີ້. ງ່າຍໆເນາະທຸກຄົນເນາະ ເຂົາເຈົ້າມີເມນູ ແລ້ວກະມີໜ້າຕາຂອງເມນູເປັນພາບໃຫ້ເຮົາເບິ່ງ ແລ້ວກະມີລາຄາລະອຽດ ກະເລີຍວ່າ ໂອເຄ ຮ້ານນີ້ໄດ້ເລື່ອງ. ນີ້ກະຄືເມນູທີ່ເຮົາສັ່ງມາເປັນຂົ້ວຜັກບົ້ງ ເຫັນຈືດໆແບບນີ້ກະແຊບນະ ຫອຍນາງລົມຍ່າງ ພວກຫອຍ ອັນນີ້ເປັນຫອຍກາບຫວາ ບໍ່ຮູ້ວ່າຫອຍຫຍັງເນາະ. ອັນນີ້ເປັນບຸນບໍ່ ເພາະວ່າເຮົາຢາກເສັ້ນ ກະເລີຍວ່າສັ່ງມາກະເປັນຊຸບແດ່. ຫອຍນີ້ກະແຊບທຸກຄົນ ແບບກິນໄດ້ທັງແບບທັງຕົວເລີຍອະ. ເປັນກຸ້ງປີ້ງ ອັນນີ້ຂຶ້ນຊື່ແຮງເນາະ ແຊບ ມາຫວຽດຕ້ອງກິນພວກນີ້ແຫຼະ. ກະເລີຍວ່າ ໂອເຄ ເຮົາຈັດໄປ ອະລ່ອຍມາກ. ຫຼັງຈາກກິນອາຫານໄປແລ້ວລຽບຮ້ອຍ ເຮົາກະເລີຍວ່າຍ່າງຍ່ອຍຫັ້ນແຫຼະທຸກຄົນ ຍ່າງຊົມເມືອງ. ບໍ່ໄດ້ຍ່າງໄກ ໄດ້ຍ່າງອ້ອມຮອບແຖວໆໄນມາເກັດ ແລ້ວກະແຖວໆທີ່ພັກເຮົາຫັ້ນແຫຼະ. ເພາະວ່າຢູ່ຟູກວັກ ຊັນເຊັດທາວ ຈະມີຈຸດພຸທຸກໆວັນ ຍົກເວັ້ນວັນອັງຄານ ຖ້າລະຈື່ບໍ່ຜິດເນາະ. ກະພວກເຮົາກະເລີຍວ່າ ໂອເຄ ລໍໃຫ້ມັນແບບເຖິງ 9 ໂມງເຄິ່ງ ຫຼືວ່າ 3 ທຸ່ມເຄິ່ງ ແລ້ວເຮົາກະຈະເບິ່ງພຸໄປນຳກັນ. ກະເລີຍວ່າເລາະໆແຫຼະໆແຖວນີ້ ເພື່ອທີ່ຈະຖ້າເບິ່ງພຸນະຈ້າທຸກຄົນ. ເພາະວ່າບ່ອນຈຸດພຸຫັ້ນນະ ກະບໍ່ໄກຈາກບ່ອນເຮົາຢູ່ເນາະ ເປັນສະພານຈຸມພິດຫັ້ນແຫຼະ. ກະເລີຍວ່າ ໂອເຄ ມັນບໍ່ໄກກັນຫຼາຍ ກະແບບໜ້າຈະໄດ້ຍິນສຽງດັງຕຶ້ມໆຕ່ຳໆ ແບບແຮງພໍສົມຄວນ. ອັນນີ້ຄືແບບເລາະຫຼິ້ນຈ້າ ຖ່າຍໄປເລື້ອຍ. ທຸກຄົນ ພຸມາແລ້ວ ເປັນພຸຄືນແລກຂອງເຮົາທີ່ຢູ່ຊັນເຊັດທາວ ສວຍມາກຈ້າ. ນີ້ຟີລປະມານນີ້ເລີຍ ແບບຕື່ນເຕັ້ນ ບໍ່ເຄີຍເບິ່ງພຸແບບໃກ້ຊິດຂະໜາດນີ້ອະ. ອັນນີ້ເປັນຄືນແລກເນາະ ເຮົາກະເລີຍວ່າ ພາກັນຢືນຖ່າຍຮູບເບິ່ງແບບນີ້ແຫຼະ. ຫຼັງຈາກເບິ່ງພຸແລ້ວ ເຮົາກະມາຫ້ອງເຮົາແລ້ວທຸກຄົນ ກັບເຂົ້າມາຫ້ອງເພື່ອທີ່ຈະຕຽມອາບນ້ຳນອນເນາະ. ແຕ່ວ່າລັດກະຢາກມາອວດນິດໜຶ່ງ ເພາະວ່າฉัນຊື້ຂອງຝາກຂະໜົມໝີ່ຫວຽດໄວ້ຕຽມກັບໄທຈ້າ ຊື້ຕັ້ງແຕ່ວັນແລກໂລດ ບໍ່ໃຫ້ຍາກເນາະ. ດຽວເຮົາຂໍໄປອາບນ້ຳພັກຜ່ອນກ່ອນ ແລ້ວເຮົາເຈີກັນໃໝ່ມື້ອື່ນວ່າເຮົາຈະພາໄປໃສເປັນເດທູຈ້າ.